ຫ້ວຍ ເອົານີ້ໄດ້. ໂອ້ຍ ເອົາ ໄດ້ຂອງດີກໍບໍ່ ເຈົ້າຂອງນອນກັບລຸງແສງຢູ່ ຕອນນັ້ນລຸງແສງຍັງບໍ່ເຮັດນຳໄດ້. ສະບາຍດີພີ່ນ້ອງ ຕອນນີ້ກຳລັງມາວຽກຢູ່ໜອງນ້ຳຈັນເດີພີ່ນ້ອງ. ເອົາແບບຈັກໂມງ? ສະບາຍດີພີ່ນ້ອງ ຕອນນີ້ມາເຮັດວຽກຢູ່ໜອງນ້ຳຈັນເດີ ມາຮອດໜອງນ້ຳຈັນເລີຍ. ວັດໜອງ ອັນນີ້ວັດໜອງນ້ຳຈັນນີ້. ນີ້ໆໆ ພີ່ນ້ອງ ວັດເກົ່າແກ່ແຕ່ກີ້ນີ້. ຕອນນີ້ມາຮອດໜອງນ້ຳຈັນແລ້ວ. ມາຮອດ ມາຈອດມາເຖິງແລ້ວເດີ. ມາຮອດມາເຖິງແລ້ວຕອນນີ້. ເອີ ຫໍໄຕບາດນີ້ເນາະ. ເອີ ຫໍໄຕປິດົກພີ່ນ້ອງ. ນີ້ໆ ຖ້າໃຜຢາກຍົກຕິດຕໍ່ໄດ້ເດີ ທີມງານເຮົາມາຮອດມາເຖິງແລ້ວນີ້. ທີມງານຍົກໃຫຍ່ເຮືອນເຮົານີ້ ມາຫາທີມງານເຮົາໄດ້ເດີ. ທີມງານຍົກໃຫຍ່ເຮືອນ ບໍ່ໄດ້ຍົກແຕ່ເຮືອນເດີພີ່ນ້ອງເດີ. ຍົກໄປໝົດ ນັບຕັ້ງແຕ່ຫ້ອງນ້ຳ ເລົ້າກໍຍົກ ຂໍແຕ່ເປັນເງິນນະພີ່ນ້ອງ ຍົກໝົດ. ລາຄາເວົ້າກັນ ຕໍ່ລອງກັນໄດ້ ເປັນກັນເອງ ເປັນກັນເອງ. ນີ້ແລ້ວມາແລ້ວ. ຕອນນີ້ຍັງແລ່ນລົດຢູ່ທາງຕະຫຼາດນັດໜອງນ້ຳຈັນນີ້. ນີ້ຫົວໜ້າໃຫຍ່ຂັບລົດຢູ່ນີ້ ເຮົາເປັນ ຊ່ຳເຮົາເປັນນາຍແລ້ວ ເຮົາບໍ່ໄດ້ຂັບເນາະ. ເອົາລະ ນອນຢູ່ໃນໂທລະທັດນະ. ໄປທາງໃດກໍມີຜູ້ຂັບລົດໃຫ້ເນາະ. ມີຜູ້ຂັບລົດໃຫ້ເຮົາ. ຂັບລົດໃຫ້ ຂັບລົດໃຫ້ຂີ່ ນັ່ງຊື່ໆ ເຮົານະ ມີແຕ່ໄລຟ໌ສົດ. ນີ້ ອັນນີ້ຕະຫຼາດນັດເດີພີ່ນ້ອງເດີ ນີ້ເດີ. ເອົາ ໃກ້ຊິຮອດແລ້ວ ກຳລັງໃກ້ຊິຮອດແລ້ວພີ່ນ້ອງ. ຂໍກຳລັງໃຈ ຊ່ວຍ ຊ່ວຍ ຂໍກຳລັງມົກກຳລັງໃຈເດີ ຊ່ວຍກົດໄລກົດແຊເດີພີ່ນ້ອງເດີ. ໂອ້ ໃຫ້ແດ່ ໃຫ້ທີມງານຍົກໃຫຍ່ເຮືອນຂອງພວກເຮົານີ້. ບໍ່ຂໍຫຼາຍກໍຂໍຍົກໂປ້ນະ. ກົດໃຫ້ແດ່ ປົບມືແປັບບາດໜຶ່ງພີ່ນ້ອງເອີຍ ຢ່າໄຮ້ສາລະໂພດ ໃຫ້ກົດໃຫ້ແດ່ ນ້ຳໃຈເດີແມ່ ຊ່ວຍກົດໄລກົດແຊໃຫ້ແດ່. ອໍ ໃຜມັນຍົກໂປ້ນີ້ ເຫັນບໍ່ພີ່ນ້ອງ? ອັນນີ້ມາຮອດໜອງນ້ຳຈັນແລ້ວ ຊິຮອດເຮືອນເພິ່ນແລ້ວ. ມື້ນີ້ມາຫ້າງເຄື່ອງໄວ້ພີ່ນ້ອງ. ມື້ອື່ນແຈະນ້ຳລາຍ ມື້ອື່ນຊິແຈະນ້ຳລາຍ ມື້ອື່ນ. ມື້ນີ້ມາຫ້າງເຄື່ອງໄວ້ກ່ອນ ມື້ນີ້ ມື້ອື່ນພຸ້ນລະ ຍັງໄດ້ຍົກພີ່ນ້ອງເອີຍ. ມາຕິດຕັ້ງເຄື່ອງເຮົານີ້ ຊ່ຳຫ້າງໝໍລຳເລື່ອງພຸ້ນນີ້. ຖອຍຫຼັງເຂົ້າໄປບໍ່? ແລ່ນໄປເລີຍກໍໄດ້ ກ່ຽວເຂົ້າໄປກອງຫີນນະ ແລ່ນໜ້າເຂົ້າເລີຍແລ້ວ. ຮອດແລ້ວເດີພີ່ນ້ອງເດີ ນີ້ເດີ ເຮືອນເພິ່ນເດີ ຮອດແລ້ວຕອນນີ້ນີ້. ຫາເຄື່ອງບໍ່ຄົບກໍບໍ່ໄດ້ເນາະ. ກຳລັງຮອດເຮືອນເພິ່ນແລ້ວ ເຈົ້າຂອງເຮືອນເພິ່ນຢືນຖ້າຢູ່ນີ້ ທັງຫີນກອງຫີນພີ່ນ້ອງ. ແລະທີມງານຂອງພວກເຮົານີ້ ທີມງານຍົກຍ້າຍເຮືອນ ບໍ່ໄດ້ຍົກແຕ່ເຮືອນເດີພີ່ນ້ອງເດີ. ແຕ່ເຂົ້າເຮືອນພຸ້ນບາງຢ່າງນີ້ ແຂ້ງກໍຍົກ ຂາກໍຍົກເດີພີ່ນ້ອງເດີ ທີມງານເຮົານີ້ເດີ. ຍົກທັງແຂ້ງທັງຂາ ລາຄາເປັນກັນເອງ ຕິດຕໍ່ໄດ້ເດີ ໃນທີມງານເຮົາເດີ ຍົກ.